ະບາຍດີ, ຂ້າພະເຈົ້າຊື່ ປັນຍາສິດ ແກ້ວດົງສິນ ຫຼືວ່າຊື່ລິນເນາະ, ຊື່ຕົວບີ. ປັດຈຸບັນສັງກັດຢູ່ພະແນກມາເກັດຕິງ, ຕຳແໜ່ງແມ່ນ Senior Marketing Officer. ວຽກທີ່ເຮັດປັດຈຸບັນແມ່ນເປັນການເຮັດການຕະຫຼາດໃຫ້ກັບບັນດາຫົວໜ່ວຍທຸລະກິດເນາະ ທີ່ຢູ່ໃນເຄືອ AF ຂອງພວກເຮົາ, ບໍ່ວ່າຈະເປັນການຄິດແຄມເປນເພື່ອໂປຣໂມດຜະລິດຕະພັນ, ການສ້າງຄອນເທັນ ແລະ ການຄິດ strategy ຕ່າງໆ ເພື່ອສົ່ງເສີມຍອດຂາຍ ຫຼືວ່າເພື່ອເປັນການໂປຣໂມດແບຣນຂອງເຮົາໃຫ້ເປັນທີ່ຮັບຮູ້ໃຫ້ຫຼາຍຂຶ້ນ. ສຳລັບພະແນກມາເກັດຕິງຂອງພວກເຮົາແມ່ນມີຢູ່ສອງຝ່າຍເນາະ, ຄືຝ່າຍ Product and Channel Development ເຊິ່ງເປັນການເຮັດ Marketing Research ເພື່ອສຶກສາຕະຫຼາດ ແລະ ກຸ່ມລູກຄ້າ, ພັດທະນາຜະລິດຕະພັນ ແລະ ຊ່ອງທາງການວາງຂາຍຕ່າງໆ ຫຼື ລວມທັງການເຮັດ Business Review. ເວົ້າໄດ້ວ່າຝ່າຍ Product and Channel Development ຂອງພວກເຮົາປຽບສະເໝືອນກັບຜູ້ບຸກເບີກເສັ້ນທາງໃນການຄົ້ນຄວ້າຂໍ້ມູນໃຫ້ອີກຝ່າຍໜຶ່ງນຳໄປສືບຕໍ່. ອີກຝ່າຍໜຶ່ງແມ່ນ Marketing Service ເຊິ່ງຝ່າຍນີ້ແມ່ນຈະເປັນການນຳເອົາຂໍ້ມູນຈາກຝ່າຍ Product and Channel ເນາະ ທີ່ມີການເຮັດ Research ອີ່ຫຍັງຕ່າງໆມານັ້ນ ເອົາມາສືບຕໍ່ໃນການສ້າງແຄມເປນໃຫ້ສອດຄ່ອງກັບກຸ່ມເປົ້າໝາຍ ແລະ ຄວາມຕ້ອງການຂອງຕະຫຼາດ ຜ່ານການຄິດກົນລະຍຸດວ່າເຮົາຈະສື່ສານ, ຈະສ້າງຄອນເທັນແນວໃດເພື່ອໃຫ້ເຂົ້າເຖິງລູກຄ້າກຸ່ມນັ້ນໆ. ຫຼັງຈາກສ້າງຄອນເທັນຕ່າງໆແລ້ວ ແມ່ນເຮົາຈະສົ່ງຕໍ່ໃຫ້ຝ່າຍ Creative ນຳໄປສ້າງເປັນມີເດຍເນາະ ເພື່ອມີຄວາມໜ້າສົນໃຈຫຼາຍຂຶ້ນ ເຊັ່ນ ນຳເອົາໄປເຮັດກຣາຟິກດີໄຊ, ນຳໄປເຮັດວິດີໂອໂມຊັນ ຫຼືວ່າອິນໂຟກຣາຟິກ ຫຼືວ່າບໍ່ວ່າຈະເປັນການເຮັດວິດີໂອ, ພະແນກມາເກັດຕິງຂອງພວກເຮົາກໍມີ In-house Production ເຊັ່ນກັນ. ຖ້າຖາມວ່າປະສົບການທີ່ຫາໃສບໍ່ໄດ້ແລ້ວເນາະ ນອກຈາກ AF ນີ້ ຂ້າພະເຈົ້າຄິດວ່າແມ່ນເປັນການເຮັດວຽກຮ່ວມກັບຫຼາຍຫົວໜ່ວຍທຸລະກິດ, ເຊິ່ງແຕ່ລະຫົວໜ່ວຍທຸລະກິດກໍມີທັງຜະລິດຕະພັນ ແລະ ກໍບໍລິການທີ່ແຕກຕ່າງກັນ. ເຊິ່ງຈຸດນີ້ແຫຼະທີ່ເຮັດໃຫ້ຂ້າພະເຈົ້າຕ້ອງໄດ້ໄປສຶກສາວິທີເຮັດການຕະຫຼາດໃຫ້ສອດຄ່ອງກັບກຸ່ມເປົ້າໝາຍເນາະ ຫຼືວ່າໄດ້ຮຽນຮູ້ຈາກຫຼາຍຂະແໜງການທີ່ແຕກຕ່າງກັນ, ເຊິ່ງເຮັດໃຫ້ຂ້າພະເຈົ້ານີ້ຕ້ອງນຳເອົາຂໍ້ມູນອີ່ຫຍັງຕ່າງໆ ຫຼືວ່າໄອເດຍຕ່າງໆ ເອົາມາປະສົມປະສານກັນໄດ້ ເຮັດໃຫ້ເກີດເປັນໄອເດຍໃໝ່ໆ ແລະກະການເຮັດວຽກແຕ່ລະມື້ແມ່ນບໍ່ມີຄວາມໜ້າເບື່ອເລີຍ. ແຕ່ກັບກັນເນາະ ໃນການເຮັດວຽກແຕ່ລະມື້ແມ່ນເຕັມໄປດ້ວຍຄວາມຄິດສ້າງສັນ ແລະກະເປັນການມີບັນຍາກາດໃນການເຮັດວຽກກັບໝູ່ໃນທີມ ກະມີຄວາມຟົດຟື້ນ ແລະກະມີການລະດົມໄອເດຍກັບທຸກຄົນໃນທີມ. ສຳລັບວັດທະນະທຳຂອງ AF ຂອງພວກເຮົາແມ່ນມີຄວາມໝາຍຕາມແຕ່ລະຕົວອັກສອນເລີຍເນາະ, ກໍຄື A ແມ່ນ Adapt. Adapt ກໍຄືການປັບຕົວເຂົ້າກັບທຸກການປ່ຽນແປງ ແລະ ພ້ອມຮຽນຮູ້ ແລະ ກໍເປີດໃຈໃຫ້ກັບສິ່ງໃໝ່ໆ ແລະ I ເນາະ ກໍຄື Innovate. AF ຂອງພວກເຮົາພ້ອມທີ່ຈະລົງທຶນໃນນະວັດຕະກຳ ແລະ ລົງທຶນໃນບຸກຄະລາກອນ. ນັ້ນໝາຍຄວາມວ່າ AF ຂອງພວກເຮົາພ້ອມທີ່ຈະເປີດຮັບໄອເດຍໃໝ່ໆຂອງພະນັກງານທຸກຄົນແນ່ນອນ. ແລະ ສຸດທ້າຍເນາະ F Forward. AF ແລະ ພະນັກງານທຸກຄົນພ້ອມທີ່ຈະກ້າວໄປຂ້າງໜ້າ ບໍ່ວ່າຈະຍຸກສະໄໝ ຫຼືວ່າມີກະແສການປ່ຽນແປງຈັ່ງໃດ. ຖ້າຖາມວ່າຄົນແບບໃດຈຶ່ງຈະເໝາະກັບການມາເຮັດວຽກກັບພະແນກມາເກັດຕິງຂອງພວກເຮົາ ແມ່ນຂ້ອຍຄິດວ່າຕ້ອງເປັນຄົນທີ່ມີຄວາມຄິດສ້າງສັນ ແລະ ຂ້ອຍຄິດວ່າສຳຄັນລະດັບໜຶ່ງເລີຍໃນການເປັນນັກການຕະຫຼາດ. ສອງເລີຍແມ່ນທັນກະແສ, ມັກຮຽນຮູ້ສິ່ງໃໝ່ໆ ແລະ ກໍມັກຮັກໃນການສ້າງຄອນເທັນ. ຖ້າຖາມວ່າຍ້ອນອະດີດໄປໄດ້ ຂ້ອຍຈະຍັງເລືອກເຮັດວຽກສາຍການຕະຫຼາດຄືເກົ່າບໍ່? ຂ້ອຍຕອບເລີຍວ່າຂ້ອຍກໍຈະຍັງເຮັດວຽກການຕະຫຼາດຄືເກົ່າ ເພາະວ່າໄລຟ໌ສະໄຕລ໌ຂອງຂ້ອຍມັນມັກໃນການເບິ່ງມີມ, ມັກໃນການອ່ານບົດຄວາມ ແລະ ກໍມັກໃນການສ້າງຄອນເທັນຢູ່ແລ້ວ. ຂ້ອຍກໍເລີຍວ່າສາຍການຕະຫຼາດຂອງຂ້ອຍມັນບໍ່ແມ່ນອາຊີບແລ້ວ ແຕ່ມັນເປັນໄລຟ໌ສະໄຕລ໌.